ສາເຫດທີ່ພາໃຫ້ເປັນໂລກກົດໄຫຼຍ້ອນ, ກະເພາະອັກເສບ ເກີດຈາກພຶດຕິກຳໃນການໃຊ້ຊີວິດ, ໂດຍສະເພາະຄົນທີ່ມັກກິນເຫຼົ້າກິນເບຍ, ຄົນທີ່ມັກນອນເດິກ ຫຼື ກິນຊີ້ນຫຼາຍ, ຄົນທີ່ມັກກິນຢາບັນເທົາອາການບາງຊະນິດເນາະ ຕິດຕໍ່ກັນເປັນເວລາດົນນານເນາະ ແລ້ວກະມີພຶດຕິກຳຄວາມຄຽດເນາະ ສະສົມ. ອາການພວກນີ້ ຫຼື ພຶດຕິກຳເຫຼົ່ານີ້ຈະສົ່ງຜົນເຮັດໃຫ້ກະເພາະຂອງເຮົາຜະລິດນ້ຳກົດອອກມາຫຼາຍຈົນເກີນໄປເນາະ. ເມື່ອນ້ຳກົດໃນກະເພາະຂອງເຮົາຫຼາຍເກີນໄປເນາະ ມັນຈະສົ່ງຜົນເຮັດໃຫ້ກະເພາະເຮົາເປັນບາດເປັນແຜ. ເມື່ອເປັນບາດເປັນແຜແລ້ວ ຈະສົ່ງຜົນເຮັດໃຫ້ອາການເຈັບຂຶ້ນຕາມບໍລິເວນສັນຫຼັງເນາະ, ເຈັບບໍລິເວນໜ້າເອິກເນາະ, ເຈັບແສບບໍລິເວນໜ້າເອິກ, ອາຫານບໍ່ຍ່ອຍ, ອືດທ້ອງ, ຍຶງທ້ອງເນາະ, ມີອາການແນວຄາຄໍຈໍລໍ. ອາການເຫຼົ່ານີ້ເນື່ອງຈາກສາເຫດທີ່ເວົ້າມາຂ້າງຕົ້ນນັ້ນເນາະ. ຄລິບນີ້ຫວັງວ່າຈະເປັນປະໂຫຍດ ແລະ ເປັນແຮງບັນດານໃຈໃຫ້ກັບການໃຊ້ຊີວິດຂອງພໍ່ໆແມ່ໆ ຫຼືວ່າອ້າຍເອື້ອຍນ້ອງທຸກໆຄົນເນາະ. ຢ່າລືມກົດຕິດຕາມໃນການໃຫ້ຄວາມຮູ້ດີໆກ່ຽວກັບສຸຂະພາບຕະຫຼອດໄປເນາະ. ສະບາຍ.